ອນນີ້ເຮົາກຳລັງຢູ່ກັບທ່ານເດມາ. ບໍ່ຮູ້ວ່າທ່ານມີເຄັດລັບຫຍັງແດ່ທີ່ຈະເຕະບານເກັ່ງແບບທ່ານນີ້ນະ, ບອກສູດໃຫ້ຄົນທາງບ້ານເຂົາຮູ້ຈັກນຳແດ່. ມັນກະບໍ່ມີຫຍັງນະ ມີແຕ່ວ່າມີເງິນກະໄປຊື້ກາວສາມເຄມາດົມກັນຈັກບາດ. ວິທີດົມເຮົາກະມີແຕ່ວ່າເຮົາກະໃສ່ມືສອງນິ້ວ ຕຸ້ຍໆມັນຂຶ້ນມາ ເຮົາກະດົມ ກ່ອນຊິດົມເດີ ຂ້ອຍດັກດົມກ່ອນລົງສະໜາມຢູ່ຫຼັງຫ້ອງນ້ຳກ່ອນ. ຫຼັງຈາກທີ່ທ່ານດົມກາວແລ້ວ ທ່ານຮູ້ສຶກຈັ່ງໃດເດ ຕອນທີ່ທ່ານລົງສະໜາມຫັ້ນນະ? ພໍຊິບອກຄວາມຮູ້ສຶກໃຫ້ຄົນທາງບ້ານເຂົາຮັບຮູ້ນຳໄດ້ບໍ່ເດ? ກະພໍຊິບອກໄດ້ຢູ່ວ່າມັນເປັນຈັ່ງໃດນະ ຄວາມຮູ້ສຶກຫັ້ນນະ ແບບຂ້ອຍຮູ້ສຶກຄືແບບ ຄືຂ້ອຍຊິບິນໄດ້ຫັ້ນນະ ຂ້ອຍແນມເຫັນບານນີ້ກະແບບ ຄືມັນມີຫຼາຍໜ່ວຍຫັ້ນນະ ຂ້ອຍບໍ່ຮູ້ວ່າຈັກໜ່ວຍໃດມັນເປັນໜ່ວຍແທ້. ຂ້ອຍວ່າເຈົ້າຫັ້ນພໍເຊົາແລ້ວນະກັບການດົມກາວ ເຈົ້າວ່າດົມແລ້ວມັນດີ ມັນບໍ່ໄດ້ດີໃດ໋ດົມກາວ ມັນເຮັດໃຫ້ເຈົ້າຫຼອນ ເຈົ້າຮູ້ໂຕບໍ່ວ່າຕອນນີ້ນີ້ເຈົ້າຫຼອນແລ້ວຫັ້ນ? ມັນກະບໍ່ໄດ້ຮູ້ສຶກແບບວ່າຫຼອນອີ່ສັງນະ ມີແຕ່ວ່າມັນແບບຂ້ອຍດົມແລ້ວມັນມ່ວນໃນຕົນໃນໂຕຂ້ອຍຫັ້ນນະ ຂ້ອຍກະເລີຍມັກ ມັກໂຣນັນໂດ ມັກແມັດຊີ ມັນກະມີແນວດົມແນວເສບຂອງມັນຕ່າງຫາກ ຂ້ອຍກະມີແຕ່ດົມ.